ເອົາ ພີ່ນ້ອງເອີຍ ກໍໃສ່ຄືແລ້ວບັດນີ້ ໃສ່ຄືແລ້ວເພິ່ນກໍໃສ່ຂໍ້ສອງຈັກໜ້ອຍເນາະ. ໃສ່ຄືຂ້າງແລກໆ ໃຫ້ພີ່ນ້ອງເນາະ ຂ້າງທຳອິດ. ເອົາ ພີ່ນ້ອງ ຕອນນີ້ບ້ານບ່າວສິງກໍຫຼັງຈາກທີ່ເພິ່ນຍໍຂຶ້ນແລ້ວເນາະພີ່ນ້ອງ ເພິ່ນກໍໄດ້ໃສ່ຄື ໃສ່ຂ້າງ ໃສ່ຂໍ້ສອງເນາະພີ່ນ້ອງ ໃສ່ຕົງກໍເລີ່ມເປັນຮູບເປັນຮ່າງຂຶ້ນແລ້ວເນາະພີ່ນ້ອງເນາະ. ບ້ານກໍຖືວ່າໃຫຍ່ພໍສົມຄວນເນາະພີ່ນ້ອງ 4 ຄູນ 6 ນີ້ກໍຖືວ່າໃຫຍ່ເນາະພີ່ນ້ອງ. ບັດຫຼັງຈາກທີ່ເອົາຂຶ້ນໄວ້ເປັນຮູບເປັນຮ່າງ ຄືວ່າ ໂອ້ ບັກໃຫຍ່ເນາະພີ່ນ້ອງເນາະ. ບ່າວແອນກໍຈະອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງທຸກສະຖານະການເນາະ. ຖ້າເພິ່ນເອົາສອງເສົາຂຶ້ນອີກທາງໜ້ານີ້ກໍແຮ່ງຖືວ່າໃຫຍ່ ເພາະເພິ່ນຈະປະກອບຕົວນັ້ນແລ້ວ ພີ່ນ້ອງ ໃຫ້ມັນຍຶດ ແລ້ວເພິ່ນກໍຈະເອົາສອງເສົາໜ້ານີ້ຂຶ້ນ ຫຼັງຈາກນັ້ນກໍເປັນຊົງໂມເດີນເນາະພີ່ນ້ອງເນາະ. ກໍປະມານນີ້ເນາະພີ່ນ້ອງ ເຮືອນຂອງບ່າວສິງ ວັນທີ່ລໍຄອຍ ຫຼືວ່າຄວາມຝັນຂອງເພິ່ນກໍເລີ່ມຊິເປັນຈິງແລ້ວພີ່ນ້ອງເອີຍ. ເອົາ ພີ່ນ້ອງ ກໍຫຼັງຈາກທີ່ຍໍເສົາຂຶ້ນໄດ້ສີ່ເສົາເສັດເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ. ກໍຄືສອງເສົານະ ເພິ່ນຈະຍໍຂຶ້ນຕາມຫຼັງເນາະພີ່ນ້ອງ ເພິ່ນຈະເອົາສີ່ເສົາໂຕນີ້ຂຶ້ນກ່ອນ ເພາະວ່າຫຼັງຈາກເພິ່ນໃສ່ໂຄງຮ່າງໂຕນີ້ແລ້ວເນາະພີ່ນ້ອງ ເພິ່ນຈະກໍ່ອອກສອງເສົາໂມເດີນທາງໜ້າມັນເນາະພີ່ນ້ອງເນາະ. ຫຼັງຈາກນີ້ເພິ່ນກໍຈະໃສ່ຄືເນາະພີ່ນ້ອງ ໃສ່ຄືແລ້ວກໍໃສ່ຂໍ້ສອງເນາະພີ່ນ້ອງ ໃສ່ຂໍ້ສອງແລ້ວກໍໃສ່ດັ້ງຂຶ້ນ ໃສ່ດັ້ງຂຶ້ນແລ້ວກໍໃສ່ສີຍົວ ແລ້ວກໍໃສ່ຂາວເນາະພີ່ນ້ອງເນາະ. ຫຼັງຈາກນັ້ນເພິ່ນກໍອາດຈະຕັດສົ້ນມັນແລ້ວບໍ່ ຫຼືວ່າເພິ່ນເຮັດໂຄງໂຕນີ້ແລ້ວບໍ່ ຫຼືວ່າເພິ່ນຍັງຈະເຮັດໂຕນັ້ນ ຫຼືວ່າເພິ່ນເຮັດໃສ່ສີຍົວ ໃສ່ຂໍ້ສອງ ແລ້ວເພິ່ນກໍຈະໃຫ້ໂຕນັ້ນບໍ່ເນາະພີ່ນ້ອງເນາະ. ຫຼັງຈາກນັ້ນເພິ່ນກໍຈະໃສ່ນີ້ແຫຼະ ຕົງເນາະພີ່ນ້ອງເນາະ ວາງຕົງ ເພາະວ່າອັນໂຕນີ້ ໂຕລຸ່ມນີ້ເພິ່ນເອີ້ນວ່າຫຍັງພໍ່ ໂຕນີ້ຮະ ໂຕນີ້ນະ? ຄັນລຸ່ມແລ້ວເອີ້ນຄາງ ຄາງ ກໍເປັນຕົງອີກ ຕົງເນາະ. ຕົງໂຕນີ້ ໂອ້ ມັນໃສ່ງັດແບບຊາອຸເດ້. ແມ່ນໆ ສະບາຍດີເດີພໍ່ເດີ. ໂດຍ ຕົງລຸ່ມຕົງເທິງເນາະ. ໂຕນີ້ນະຄາງ ມັນຄາງ ຄາງທາງຍາວເດ້. ໂດຍ ຫຼັງຈາກນັ້ນເພິ່ນກໍຈະວາງຕົງເນາະພີ່ນ້ອງ. ວາງຕົງນີ້ເພິ່ນຈະວາງຈັກໂຕນີ້ ໜຶ່ງ ສອງ ສາມ ສີ່ ໜ້າຈະສີ່ໂຕເນາະ ສີ່ໂຕກໍເປັນຫົກໂຕທັງຂ້າງພ້ອມເນາະພີ່ນ້ອງ. ໂອ້ ທາງບ່າວສິງກໍງັດ ເພາະວ່າເຮົາເອົາເສົາກົມຫັ້ນນະພີ່ນ້ອງ ມັນຈະເຮັດຍາກແດ່ ເລັກໆນ້ອຍໆ ມັນບໍ່ໄດ້ຮ້ອຍ ເວົ້າງ່າຍໆ ເສົາເນາະ. ກໍຄືວ່າເຮົາຊິໄປເອົາເສົາຫຼ່ຽມນີ້ກໍ ໂອ້ ມັນກໍເວົ້າເລື່ອງລາຄາອີກເດ້ພີ່ນ້ອງ. ຂັ້ນຕ່ຳກໍ ຫ້ວຍ ເກືອບພັນພຸ້ນແຫຼະ ຢາກຊ່ຳເສົາອັນນັ້ນພຸ້ນແຫຼະ ຢາກຊ່ຳເສົາປູນພຸ້ນແຫຼະເນາະພີ່ນ້ອງ. ກໍເລີຍເອົາເສົາອັນນີ້ກ່ອນ ຕາມງົບປະມານ ເຮັດໄດ້ຕາມງົບປະມານ. ຄັນເຮັດກວ່າງົບປະມານມັນກໍບໍ່ໄດ້ເນາະພີ່ນ້ອງເນາະ. ຫຼັງຈາກທີ່ຕັ້ງຂຶ້ນກໍ ໂອ້ ງາມເດ້ພີ່ນ້ອງເອີຍ ໃຫຍ່ເດ້ 4 ຄູນ 3 ເນາະ. ຄືໄປທາງນີ້ 4 ແມັດ ໄປທາງຍາວໄປ 3 ແມັດ ເພາະວ່າບ່າວແອນເຮັດໃສ່ໄມ້ເລີຍເດ້ພີ່ນ້ອງ. ບ່າວແອນບໍ່ຢາກຕັດໄມ້ນະ ບ່າວແອນກໍເລີຍໄລ່ 4 ຄູນ 3 ກໍຍັງໄດ້ຕັດຖິ້ມຢູ່ທາງນີ້ ອັນແມັດໜຶ່ງເນາະ. ຄັນເຮົາຊິເຮັດ 3 ແມັດກໍສັ່ງໄມ້ມາ ພັດມັນບໍ່ມີໄມ້ 3 ແມັດ ເພິ່ນເຮັດມີແຕ່ວ່າໄມ້ 4 ແມັດເລີຍ ກໍເລີຍເອົາ 4 ຄູນ 3 ຫັ້ນແຫຼະພີ່ນ້ອງ. ກໍຄືຊ່ຳນີ້ກໍ ໂອ້ ໃຫຍ່ພໍສົມຄວນໄດ໋ ບໍ່ໄດ້ນ້ອຍນະພີ່ນ້ອງ. ເພິ່ນກໍນອນຢູ່ບ່ອນນີ້ເນາະ ນີ້ແຫຼະນີ້. ດຽວບ່າວແອນກໍຈະໄປຖາມເບິ່ງລາຄາໄມ້ເນາະພີ່ນ້ອງ ວ່າລາຄາສ່ຳໃດສ່ຳໃດຫັ້ນແຫຼະເນາະ. ເພິ່ນຢາກຮູ້ລາຄາໄມ້ ຄືຕອນນີ້ກໍລາຄາອັນສ້າງຫາກໍມີແລ້ວເນາະພີ່ນ້ອງ. ທີແລກໆ ບ່າວສິງກໍຕົກໃຈແລ້ວ ໂອ້ ວ່າຊິບໍ່ໄດ້ໄປດຳນາບໍ່ ວ່າຫັ້ນແຫຼະເນາະ. ນີ້ແຫຼະ ເພິ່ນກໍຂຸດຊ່ອຍສ້າງເນາະພີ່ນ້ອງ. ບ່າວແອນກໍໃຫ້ເພິ່ນຊ່ອຍທາງສ້າງ ກໍໄຄກວ່າໃຫ້ເພິ່ນຢູ່ລ້າໆ. ສະບາຍດີບ່າວສິງ? ດີໃຈບໍ່? ເປັນຈັ່ງໃດຄວາມຮູ້ສຶກຫຼັງຈາກທີ່ໄດ້ຍໍບ້ານຂຶ້ນແລ້ວ? ດີໃຈບໍ່? ອໍ ໃກ້ຊິໄດ້ຢູ່ແລ້ວເດ້ເນາະ. ລໍອີກບໍ່ດົນນີ້ກໍອາດຈະໄດ້ຂຶ້ນນອນພີ້ແຫຼະ. ຝົນກໍບໍ່ໄດ້ຮົ່ວໃສ່ຫົວແລ້ວບາດນີ້. ກໍມີແຕ່ນີ້ແຫຼະ ເບິ່ງນຳເພິ່ນນີ້ແຫຼະ ເພິ່ນເຮັດຫຍັງກໍເບິ່ງນຳເພິ່ນນີ້ແຫຼະ ແລ້ວກໍເບິ່ງເອົາ ຈື່ເອົາແຫຼະເນາະ ເພິ່ນພາເຮັດອັນໃດໃດໆ ຕໍ່ໄປກໍ ໂອ້ ບໍ່ໄດ້ມີຄົນຊ່ອຍຕະຫຼອດໃດ໋. ຄືເພິ່ນຊ່ອຍນີ້ ເພິ່ນກໍຊ່ອຍເຫຼືອເບື້ອງຕົ້ນ ພໍມີບ່ອນຢູ່ບ່ອນເຊົາ. ຄືຊຸມຂ້ອຍເຂົ້າມາຊ່ອຍນີ້ ກໍບໍ່ແມ່ນວ່າຊຸມຂ້ອຍຊິເຂົ້າມາຕະຫຼອດໃດ໋. ອັນນີ້ກໍໄດ້ ກໍມີແຕ່ວ່າ ໃຫ້ເຈົ້າມີບ່ອນຢູ່ບ່ອນເຊົາ ກໍເບິ່ງເອົາ ເພິ່ນພາເຮັດແນວໃດກໍມີແຕ່ວ່າບໍ່ເປັນບໍ່ໄດ້ເດ້ ເຮົາຕ້ອງຮຽນຮູ້ ເຕະບໍ່ໄດ້ ເພາະວ່າມັນຂາດ ທຸກສິ່ງທຸກຢ່າງຕ້ອງຮຽນຮູ້ ນີ້ແຫຼະ ໃຫຍ່ເດ້ພີ່ນ້ອງເອີຍ ໃຫຍ່ໆເນາະພີ່ນ້ອງ. ຫຼັງຈາກນັ້ນເພິ່ນກໍໃສ່ພຸ້ນແຫຼະ ແຖວເທິງພຸ້ນແຫຼະ ໃສ່ເຄື່ອງແຖວເທິງເນາະພີ່ນ້ອງ. ເພິ່ນກໍຈະອັບເດດໃຫ້ເບິ່ງອີກເທື່ອໜຶ່ງຫັ້ນແຫຼະ. ຕອນນີ້ກໍອັບເດດເບິ່ງໃຫ້ເລັກໆນ້ອຍໆ ລະຫວ່າງທີ່ຊ່າງເພິ່ນລົງມືທຳນີ້ແຫຼະ ເພິ່ນເຮັດແນວໃດເນາະພີ່ນ້ອງ. ກໍມີການເຕະຕອກເຕະຕີນອອກແດ່ ຍູ້ຊ້າຍຍູ້ຂວາເນາະພີ່ນ້ອງ. ມັນກໍຈະເຮັດຍາກແດ່ຫັ້ນແຫຼະ ມັນກໍບໍ່ຄືເສົາໄມ້ ເສົາສີ່ຫຼ່ຽມເນາະ. ນີ້ເດ້ ອຸປະກອນໄມ້ກໍຢູ່ໃນນີ້ແຫຼະເນາະພີ່ນ້ອງ. ນີ້ ນີ້ແຫຼະ ຍັງຢູ່ສອງເສົາເນາະ ບໍ່ໄດ້ເອົາຂຶ້ນ. ເສົານີ້ຈະເປັນເສົາໂຊເນາະພີ່ນ້ອງເນາະ ເສົາເອຫັ້ນແຫຼະເນາະພີ່ນ້ອງເນາະ. ມັນເປັນໄມ້ດອກ ໄມ້ແກ່ນນະພີ່ນ້ອງ ບໍ່ແມ່ນວ່າຜິດວ່າໄມ້ດອກ ເປັນໄມ້ແກ່ນ ກໍເລີຍເອົາເຮັດເສົາໂຊເນາະພີ່ນ້ອງເນາະ. ຄືທາງນີ້ຈະເປັນທາງຍາວ ໂຕນີ້ກໍເປັນເສົາທາງໜ້າເນາະພີ່ນ້ອງ. ເສົາບ່ອນໂມເດີນມັນອອກມາຫັ້ນແຫຼະ ພຸ້ນ ບັກໃຫຍ່ເລື່ອງເຕີງຢູ່ ບໍ່ໄດ້ນ້ອຍຈັກດີ້ ຫຼາຍໆຄົນຍັງວ່ານ້ອຍ ເພິ່ນວ່າ. ຫຼາຍໆຄົນກໍຢາກເອົາເກົ້າເສົາເນາະພີ່ນ້ອງ ກະຫົກເສົານີ້ກະກວ້າງແລ້ວເນາະພີ່ນ້ອງ. ພໍດີພໍງາມ ຄົນຢູ່ຜູ້ດຽວຈະເຮັດຫຍັງໃຫຍ່ກະ ມັນກະເລື່ອງງົບປະມານເນາະພີ່ນ້ອງ. ນີ້ແຫຼະ ອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງແຕ່ລະຂັ້ນຕອນ ໄປຮອດໃສຮອດໃສນີ້ແຫຼະ. ຄືການງັດໄມ້ນີ້ກໍຈະເອີ້ນວ່າເຕະເສົາເນາະພີ່ນ້ອງ ບໍ່ແມ່ນວ່າເອົາຕີນເຕະໃດ ເອົາໄມ້ງັດ ເອົາຕີນເຕະນີ້ມັນວ່າຄົນລະຢ່າງອີກເດ້ເນາະພີ່ນ້ອງ. ພາສາພື້ນບ້ານເນາະພີ່ນ້ອງ ພາສາພື້ນບ້ານເຮົາຈະເອີ້ນງ່າຍໆວ່າເຕະເສົາ ງັດເສົາຫັ້ນແຫຼະເນາະພີ່ນ້ອງ. ຄວາມໝາຍວ່າຖັງເສົາຕຶ້ງໆໃຫ້ມັນຕົງຫັ້ນແຫຼະ ຄຳວ່າເຕະເສົາກໍໄດ້. ງັດອອກງັດເຂົ້າ ມັນໄປຊ້າຍກໍງັດມາຂວາ ໄປຂວາງັດມາຊ້າຍເນາະ. ອະທິບາຍເພື່ອພໍ່ແມ່ພີ່ນ້ອງ FC ໃຫ້ເຂົ້າໃຈຫັ້ນແຫຼະເນາະ. ບາງຄົນເພິ່ນກໍ ໂອ້ ເຕະເສົາແປວ່າຈັ່ງໃດບ່າວແອນ ເພິ່ນກໍ ເຈົ້າບໍ່ຢ້ານເຈັບ ເຈົ້າບໍ່ຢ້ານເຈັບຕີນບໍ່ເນາະ. ເອົາ ດຽວແອນຈະອະທິບາຍຄ່າສ້າງເນາະພີ່ນ້ອງ. 5 ລ້ານນີ້ກໍຕົກຢູ່ປະມານ ເປັນເງິນບາດນີ້ກໍປະມານ 8000 ເນາະພໍ່ 7000 ປາຍ 8000 ເນາະ ປະມານນີ້ເນາະ. ເພາະວ່າເງິນປັດຈຸບັນນີ້ມັນກະມື້ໜຶ່ງກະ 6 ລ້ານ 6 ລ້ານປາຍໆເນາະພີ່ນ້ອງ. ແມ່ນ 6 ລ້ານ 60 ພັນ ກະຕົກຢູ່ປະມານ 8000 ເນາະ ປະມານນີ້ເນາະ. 8000 ນີ້ແຫຼະ. FC ເພິ່ນຄອມເມັນເຂົ້າມາຫຼາຍຢູ່ ບາງທີເພິ່ນເປັນຄົນໄທເພິ່ນບໍ່ຈັກຫັ້ນນະ. ແມ່ນ ບາງມື້ມັນກໍຂຶ້ນ ບາງມື້ມັນກໍລົງ ມັນເຕັ້ນໄປເຕັ້ນມາ ຄືລາຄາເລດຄຳນີ້ແຫຼະພີ່ນ້ອງ. ຄຳກໍບາງມື້ກໍຂຶ້ນ ບາງມື້ກໍລົງ. ບາງຊ່ວງມັນລົງພັດຄົນເພິ່ນຫຼັ່ງໄປຂາຍ ຊ່ວງມັນຂຶ້ນຄົນເພິ່ນຫຼັ່ງໄປຊື້ ກໍແປກເດ້ພີ່ນ້ອງເອີຍ. ທາງນັ້ນຕິວ່າມັນອັນນັ້ນກໍຕື່ມໃຫ້ກໍໄດ້. ທາງຊ່າງກໍບໍ່ມີບັນຫາເນາະ. ຄືມື້ນີ້ກໍ ທີແລກໆ ບ່າວແຊນເພິ່ນກໍວ່າຊິເຂົ້າມາ ແຕ່ລູກເພິ່ນງັດຄືວ່າໄປບຶບລົງບາດນີ້ເນາະ. ອັນນີ້ມັນກໍຕົງກັນແລ້ວເດ້ ບາດນີ້ ກີ້ນີ້ເສົາມັນບໍ່ຕົງ ບາດນີ້ກໍຕົງເປະແລ້ວ. ໂອ້ຍ ເກີດແຕ່ມັນຕົງໂພດ ບໍ່ໄດ້ເຫັນຮອດເສົາຫຼັງບາດນີ້. ຫັ້ນເດ ພໍດີແລ້ວ ບາດນີ້ບໍ່ເຫັນເສົາຫຼັງແລ້ວ. ເບິ່ງທາງນີ້ ທາງນີ້ຍັງເຫັນຢູ່ບໍ່ເສົາຫຼັງ? ໂອ້ ທາງນີ້ກໍໄດ້ແລ້ວ ບໍ່ເຫັນເສົາຫຼັງແລ້ວ ຖືວ່າເຊິ່ງກໍບໍ່ເຫັນເສົາຫຼັງເນາະ. ກໍເສົາຫຼັງພົ້ນອອກມາແລ້ວບໍ່ເຊິ່ງແລ້ວໃດ. ນີ້ແຫຼະ ບ່າວແຊນເພິ່ນກໍວ່າຊິເຂົ້າມາ ຢ້ານບ່າຍໆ ພຸ້ນແຫຼະ ເພິ່ນວ່າຊິຊື້ຂອງກິນເຂົ້າມາ. ມີແຕ່ວ່າໃຫ້ຊ່າງອົດໄປກ່ອນ ຄັນເພິ່ນບໍ່ໄດ້ເຂົ້າມາກໍໄດ້. ຫຼືວ່າຖ້າທ່ຽງບໍ່ກໍຟັງເບິ່ງນີ້ແຫຼະ ເພາະວ່າເພິ່ນກໍຍາກວຽກນຳລູກຫັ້ນແຫຼະ. ເຮົາກໍເຂົ້າໃຈເນາະພີ່ນ້ອງ. ເພາະວ່າແມ່ເພິ່ນມອບເງິນໃຫ້ທາງບ່າວແຊນຊື້ພວກຂອງຢູ່ຂອງກິນເຂົ້າມາຫັ້ນແຫຼະ. ເປະ ລົງໄດ້. ຖົມກໍຖົມໄດ້. ຖົມ ຂວດລົງບັດນີ້ ຖົມ. ບໍ່ໄດ້ໃສ່ທາງເທິງກ່ອນບໍ່? ບໍ່ໄດ້ທາງເທິງກ່ອນບໍ່? ທາງເທິງຕີໃສ່ເລີຍ. ເອົາ ຖົມຊະບ່າວສິງ ກວາດໂລດ ເອົານອນສຽມກວາດໂລດນະ. ບໍ່ແມ່ນເຈົ້ານອນໄດ໋ ເອົາສຽມນອນກວາດ ກວາກ ກວາກໂລດ. ເອົາໄມ້ໄກ່. ອົາ 4 ແມັດ 4 ແມັດທາງນີ້ ເອົາມາ ທາງນີ້ ເອົາໄມ້ກາດຂຶ້ນຊ້ອນ ມີບ່ອນຢຽບບ່ອນອັນນັ້ນຫັ້ນແຫຼະ. ໂອ້ຍ ຄັກອີ່ຫຼີເນາະ ມີຈອບກວາດກວາກກວາກກວາກພຸ້ນ. ເຈົ້າຂອງເຮືອນກໍບໍ່ເອົານ້ຳເອົາໃນ ຄືບໍ່ຍໍນ້ຳອອກມາແດ່ ບໍ່ຊິງນ້ຳຫົວຊອງຕົກພຸ້ນ. ໂດຍ ໂດຍ ສາວບຸນກໍມາຄືກັນມື້ນີ້ເນາະ. ສະບາຍດີ ສະບາຍດີຄືກັນເນາະ. ແມ່ນ ມັນກໍບໍ່ແດດ ຂ້ອຍກໍບໍ່ໄດ້ໃສ່ເສື້ອແຂນຍາວມາເລີຍເດ້ມື້ນີ້ຮະ. ມັນເຢັນໄດ໋ ເພາະວ່າມັນເຢັນ ຂ້ອຍບໍ່ໃສ່ເສື້ອແຂນຍາວເລີຍ. ແຕ່ກ່ອນຈະໃສ່ເສື້ອແຂນຍາວຄູ່ມື້ເນາະພີ່ນ້ອງ ມັນແດດໆ ມື້ນີ້ກໍຄືວ່າຄຶ້ມ ໆ. FC ເພິ່ນຍັງຖາມໄດ້ວ່າຮ້ອນຄືພາກັນໃສ່ແຕ່ເສື້ອແຂນຍາວ ເພິ່ນວ່າ ຄັນບໍ່ໃສ່ມັນແຮງຮ້ອນເນາະ. ແມ່ນ ມັນແຮງຮ້ອນ. ອີກຢ່າງກໍຢ້ານມັນໄໝ້ຜິວຫັ້ນແຫຼະ ເວົ້າງ່າຍໆກັນເນາະ. ຮ້ອນຄືບໍ່ແກ້ເສື້ອແຂນຍາວ ເພິ່ນວ່າ ຮ້ອນໄປແຮງໃສ່ ເພິ່ນວ່າ. ບັດເຮົາຖອດອອກມັນແຮງຮ້ອນເນາະ. ມັນເອົ້າເນາະພີ່ນ້ອງ. ນີ້ລະເນາະພີ່ນ້ອງ ເອົ້າ ຍອກໄປຍອກມານີ້ແຫຼະເນາະພີ່ນ້ອງ. ແມ່ນແຫຼະ ເລີ່ມເປັນຮູບເປັນຮ່າງໄດ້ເນາະ. ເຈົ້າວ່າກວ້າງບໍ່ ເຈົ້າວ່າ? ກວ້າງ ພໍດີຢູ່ ພໍດີເນາະ. ພໍດີຮັກສາງ່າຍ. ແມ່ນ ຄົນກໍຄົນຢູ່ຜູ້ດຽວ. ພໍດີຮັກສາງ່າຍ ພໍດີ ໂດຍ ໂດຍ ພໍດີຮັກສາງ່າຍ ພໍໄດ້ຢູ່ ພໍໄດ້ເຊົາ. ຫາເຮັດເອງນີ້ ໂອ້ຍ ພໍໄດ້ປີກໍບໍ່ໄດ້ໄດ໋ຊ່ຳນີ້. ແມ່ນແລ້ວ ຂະໜາດນີ້ຍັງເບິດຫຼາຍເຕີບເດ້ນີ້. ແຕ່ເສົາຕົ້ນໜຶ່ງກໍຍັງ 300,000. 300,000 ເພິ່ນວ່າຢາກໃຫ້ຂ້ອຍເອົາເສົາຫຼ່ຽມ ເສົາຫຼ່ຽມມັນແພງຂຶ້ນເດ້ເນາະບາດນີ້. ແພງຂຶ້ນ ເພື່ອເພິ່ນຜ່າ. ເຕະໄມ້ບາດນີ້. ຫົວພຸ້ນ ເຕະໄປເຕະມາຈົນມັນໄດ້ພຸ້ນແຫຼະ. ຢ່າພາຖົມຊິງ ບ່າວຊິງ. ຖົມໂລດ ຖົມໂລດ ຕົວນັ້ນນະ. ເອີ ຕົວນັ້ນໄດ້ລະ ໄດ້ລະບໍ່? ຈົນເພິ່ນວ່າ ອ້າວ ໄດ້ຄວັດຂຶ້ນອີກແລ້ວ ເພິ່ນ ມັນບໍ່ເຂົ້າຊາກປານໃດເນາະພີ່ນ້ອງ ຫົວມັນຍັງງົບເຂົ້າໃນ ເພິ່ນກໍຈຳເປັນຕ້ອງຂຸດຂຶ້ນມາອີກ. ທາງນັ້ນກໍຖົມ ເພິ່ນໄດ້ຈອບງາມ ເພິ່ນກໍກວາດກວາກກວາກ. ວານນີ້ຄືວ່າເຫັນປູກໝາກສາລີບໍ່ ປູກຫຍັງເດ້ວານນີ້? ແຖວນັ້ນແຫຼະ ແຖວຂ້າງຫຼັງເຈົ້າຫັ້ນແຫຼະ. ແມ່ນ ປູກໝາກຖົ່ວ. ອໍ ຂ້ອຍວ່າໃຫ້ເຮັດຄູ ພັດໄປປູກເຮັດດິນພຽງອີກແຫຼະ. ນີ້ປູກຊິໂພນໜຶ່ງກໍໄດ້. ໄປຢູ່ດອກ ມັນຄ່ອຍຢູ່. ປູກໂລດ ກໍບໍ່ໄດ້ປູກແຕ່ດິນເຈົ້າ ແລ້ວປູກໂລດ ດິນຕົວອື່ນ ຄັນໃຫ້ມັນເປັນກໍ ຄັນມັນເປັນກໍປິດກິນນຳກັນເນາະ. ໂລດ ຄັນໃຫ້ມັນດຸ. ເດ້ ປູກໃຫ້ຕາມຄູນະເນາະ. ເພິ່ນຂີ້ເຈົ້າທາງເພິ່ນເລີຍປູກແຕ່ຄັນຄູ. ເບິດເທົ່ານີ້ເຈົ້າທີ່ໃຈດີອະເນາະ. ແມ່ນແຫຼະ ຫາຍາກແລ້ວເຈົ້າທີ່ໃຈດີບໍ່ຊິ ຄືຕັ້ງ ເອົາໄວ້ກໍອັນນັ້ນນະ ເອົາມານຳໃຊ້ກໍມັນຊິໄປໃສ່ດິນປູກລົງຊື່ ໆ ປູກອັນຜົນລະໄມ້ກິນເນາະ. ມັນກໍໄດ້ກິນຫັ້ນແຫຼະ ມີແຕ່ປູກຂ້ອຍທາງແຖວນັ້ນແຫຼະ. ເອົາໄປຂາຍ. ແມ່ນແຫຼະ. ຄັນວ່າມັນຫຼາຍອີ່ຫຼີກໍຊິມາຂໍຊີມນຳ. ກໍແຊບບໍ່ເນາະ. ປູກໝາກຖົ່ວ ປູກຜັກບໍ່? ອັນນີ້ເຈົ້າທາງໄປຕາມຄັນຄູນະ ທາງໄມ້ນັ້ນອອກນະ ມັນເປັນຄັນຄູນະ. ທາງຕົ້ນຫຍ້າຄິວມັນເປັນໄດ້ປູກຢູ່ຄັນຄູ. ແລ້ວປູກໃນຄັນຄູນະມັນຊິງ່າຍ. ມັນກໍບໍ່ບວມນ້ຳເນາະ. ໂອ້ ລາວຈຳໄດ້ ໄດ້ບ່າວສາລີຊື້ມາໃຫ້. ເອີ ບ່າວສາລີຈຳຊື່ໄດ້ແລ້ວບາດນີ້. ບໍ່ ຈຳໄວ້ໄດ້ຢູ່ບໍ່? ແລ້ວຈຳໄດ້ແຕ່ຖົງໝາກແຕງ. ຕ້ອງຈຳຊື່ມັນໄດ້. ຈຳໄດ້ຢູ່ນະ ແຕ່ຈຳຊື່ບໍ່ໄດ້ລາວວ່າ. ຈຳບ່າວແອນບໍ່ໄດ້ບໍ່? ຄັນຈຳບໍ່ໄດ້ນີ້ ຂ້ອຍຈະເອົາເສົາລົງໃຫ້ແລ້ວບາດນີ້ ຂ້ອຍບໍ່ໃຫ້ແລ້ວບາດນີ້. ຈຳໄດ້ຢູ່ ເວົ້າຫຍອກເພິ່ນນີ້ແຫຼະເນາະພີ່ນ້ອງ. ເວົ້າຫຍອກໃຫ້ລາວຫົວລາວມ່ວນໄວ້ນີ້ແຫຼະ. ເບິ່ງດ້ານນີ້ກ່ອນ ຫັ້ນເດ້. ເອົ້າ ພີ່ນ້ອງເອີຍ ເວລາຄົນອື່ນຖາມພຸ້ນລາວຊິຈຳໄດ້ ຄັນເຮົາຖາມເອງເຮົາ ລາວຊິຈຳບໍ່ໄດ້. ຄົນອື່ນຖາມມາຈຳເຮົາໄດ້ບໍ່? ລາວກໍວ່າຈຳໄດ້ເນາະ. ຄັນຊິຕອບກໍມັນບໍ່ຖືກ ແບບບໍ່ແນ່ໃຈບໍ່? ແມ່ນແຫຼະ. ລາວວ່າບ່າວສາລີ ບ່າວສາລີຊື້ມາໃຫ້. ບ່າວສາລີເຂົ້າມາກັບໃຜເດ້ແລງວານນີ້? ລາວມາກັບໃຜວະສິງ? ມາຄົນດຽວ. ເພິ່ນຂີ່ລົດຫຍັງມາ? ຂີ່ລົດຈັກບໍ່? ອໍ ລົດຈັກຄັນໃໝ່. ລົດຈັກຄັນໃໝ່. ລົດຈັກຄັນໃໝ່ ງາມບໍ່? ບໍ່ແມ່ນຄັນ ຄັນນັ້ນບໍ່ຈັກເຂົາຊິມາເຊີໄພຣສ໌ເຈົ້າ. ບາງທີເພິ່ນຢືມຂີ່ຊື່ໆເນາະ. ຢ້ານວ່າບໍ່ທັນຮອດມື້ມອບ. ວັນຄານຕິ ມື້ນີ້ວັນສຸກ ວັນເສົາມື້ນີ້ເນາະ ວັນເສົາ ຍັງອີກສອງມື້ ຍັງອີກສີ່ມື້. ຊື້ນ້ຳມັນເດີ ເພິ່ນບໍ່ໄດ້ໃຫ້ໄດ້ເງິນນ້ຳມັນ ຊັ້ນລະຍູ້ເອົາ. ຍັງອີກສີ່ມື້ ບ່າວແຊນມີຂອງມາເຊີໄພຣສ໌ເພິ່ນ ຈັກຫຍັງແຫຼະ ບ່າວແຊນແຈ້ງມາແຫຼະ ບໍ່ວ່າຕິ ຊື້ລົດກະບະໃຫ້. ດີໃຈນຳລາວແຫຼະ ຂ້ອຍກໍໄດ້. ຊື້ລົດກະບະໃຫ້ບ່າວແອນກະ ໂອ້ ຢາກໄດ້ຄືກັນ. ຊິຂໍນັ່ງຂ້າງໆເນາະ. ແມ່ນ ອີນັ່ງທາງຫຼັງກໍໄດ້ດອກ ໃຫ້ບ່າວຊິງຂັບ. ໂອ້ຍ ເປືອງແຮງຢູ່ຂ້າງໜ້າ. ຢ້ານເມົາ. ເອົ້າ ຕົງບໍ່ໂຕນີ້ນະ? ຢາຍຕົງ. ຢາຍບ່ອນຢຽບ. ເອົາຂຶ້ນເດ້ ເອົາຂຶ້ນໃສ່. ແມ່ນ ຢາຍບ່ອນຢຽບໄປຢຽບມານີ້ແຫຼະ. ເອົາຂຶ້ນ. ເພິ່ນໃສ່ຄືແລ້ວກໍໃສ່ຂໍ້ສອງ. ແລ້ວກໍໃສ່ຂໍ້ສອງ. ເອົ້າ ພີ່ນ້ອງຄົນໄທຄອມເມັນມາເດີ ອັນເອີ້ນຄືກັນບໍ່ ຄືຂໍ້ສອງຕົງນີ້ພີ່ນ້ອງ. ຄືແມ່ຂອງບ່າວຊິງນີ້ເພິ່ນກໍຢູ່ຈັງຫວັດໄຊຍະພູມເນາະ ອີສານຂອນແກ່ນນີ້ແຫຼະພີ່ນ້ອງເນາະ ໄຊຍະພູມຢູ່ໃກ້ຂອນແກ່ນ. ເພິ່ນຄອມເມັນມາຢູ່. ກໍບໍ່ຮູ້ວ່າແມ່ເພິ່ນເຫັນຫຼືບໍ່ ຖ້າເພິ່ນຕິດຕາມກໍໜ້າຈະເຫັນ ຖ້າເພິ່ນບໍ່ຕິດຕາມກໍໜ້າຈະບໍ່ເຫັນ. ເພິ່ນຕິດຕາມຢູ່ແລ້ວ ຜູ້ເພິ່ນນັ້ນເຮັດ ເພິ່ນຈະຮູ້ວ່າຮອດໃສແລ້ວເນາະ ເພິ່ນແຮງຢາກເບິ່ງ. ບໍ່ ຄວາມໝາຍວ່າແມ່ແທ້ໆບ່າວຊິງນີ້. ໂອ້ ແມ່ແທ້ໆລາວນີ້ບໍ່? ແມ່ນ ລາວເອົາຜົວຢູ່ຈັງຫວັດໄຊຍະພູມ. ໂອ້ ລາວມີນ້ອງສາມຄົນແລ້ວ ລາວວ່າບ່າວຊິງ ອັນແມ່ລາວນັ້ນ. ໂອ້ ນ້ອງໃໝ່ແມ່ນບໍ່? ແມ່ນ. ໂອ້ ເອົາ ເວົ້າບໍ່ແນ່ໄດ໋ ລາງເທື່ອລາວ ບາງທີແມ່ລາວເບິ່ງຢູ່ເນາະ ມັນຢູ່ບໍ່ເດີ່ງດ່າງບໍ່? ລາງເທື່ອເພິ່ນເຫັນລູກຜົວເພິ່ນເຫັນ ເພິ່ນກໍຊິເວົ້າສູ່ກັນຟັງຫັ້ນແຫຼະ. ແລະ ບ່າວຊິງແບບວ່າເນາະ ເປັນລູກເປັນຫຼານກັນ ແຕ່ກາດໄມ້ໄປຊື່ກໍເລີ່ມຄືໆແລ້ວໄດ໋ພີ່ນ້ອງເອີຍ. ຕົວນັ້ນໃສ່ສີຍົວໃສ່ຂາວ ແຮງຄືແລ້ວໄດ໋ບາດນີ້ ຄືເຮືອນຄືແລ້ວໄດ໋ບາດນີ້ ຂະໜາດນີ້ໃສ່ແບບນີ້ກໍຍັງຄືແຫຼະ. ເອົາ ພີ່ນ້ອງເອີຍ ກໍໃສ່ຄືແລ້ວບາດນີ້ ໃສ່ຄືແລ້ວເພິ່ນກໍໃສ່ຂໍ້ສອງຈັກໜ້ອຍເນາະ ໃສ່ຄືຂ້າງແລກໆໃຫ້ພີ່ນ້ອງເນາະ ຂ້າງທຳອິດ. ຕົວນີ້ສາກຢູ່ ຕົວນັ້ນບໍ່ສາກ ຕົວເຄິ່ງໆເດີ. ເອົາມືສັບກັບເຂົ້າເນາະ ໄມ້ຍາງເນາະພີ່ນ້ອງ. ເຮັດງ່າຍເດ້ໄມ້ຍາງ. ໄດ້ລະບໍ່ ກວ້າງຍາວນີ້ ໄປຕອກໃຫ້ຖອນເດ້. ເຂົ້າໄມ້ແດງນີ້ບໍ່ມີຖອນ ມີແຕ່ລຸມຢ່າງດຽວ. ຄັນວ່າຊິແຫ້ງໆກວ່ານີ້ກໍຊິຕອກຍາກແລ້ວ. ຄັນມັນແຫ້ງນີ້ກໍ ໂອ້ ປິ່ງໆພຸ້ນແຫຼະ. ເອົາ ປ່ຽນກັນ ໃຜໆ ຄົນຕີບ່າວຊິງເດ້ ສະບ່າວຊິງ. ຢູ່ໄດ້ຢູ່ລູກດຽວ. ມັນຢາກຕອກຄົນລະຂ້າງເລີຍ. ປ່ຽນກັນ ລາວຜູ້ໜຶ່ງຈັບ ຜູ້ໜຶ່ງຕອກ ລາວອະ. ປ່ຽນກັນເນາະ. ເອົ້າ ພົງຕິ່ງໂລດ ຄັນບ່າວແອນຂະຈັບພັດຢ້ານລົດລາຄາລົງ 500,000 ພັດວ່າ. ຄືສ້າງທາງພໍ່ລາວນີ້ກໍບໍ່ຍາກໄດ໋ລາວ ຄັນບໍ່ມີເງິນຊື້ໄມ້ກໍເອົາເງິນຈຳນວນຈ້າງສ້າງໄປຊື້ໄມ້ກ່ອນລາວວ່າ. ຫາສ້າງມານຳຫຼັງລາວວ່າ. ເພິ່ນຢາກເຮັດໃຫ້ມັນແລ້ວເດ້. ແມ່ນ ເພິ່ນຢາກໃຫ້ມັນແລ້ວ ເພິ່ນຢາກເຮັດນາ ຍຳໝໍ້ເຈາະຈັນເລີຍ. ເອົ້າ ມີບ່ອນໄຕ່ແລ້ວເນາະບາດນີ້ ເລີ່ມມີບ່ອນໄຕ່ແລ້ວ. ເອົ້າ ຄືກໍໃສ່ຂ້າງໜຶ່ງເນາະພີ່ນ້ອງ ມາໃສ່ຂ້າງນີ້ອີກບາດນີ້. ໂຖມຕຳບາດນີ້ ໂຖມແລ້ວຕຳວ່າຊັ້ນ. ມັນຍົບລົງ ມັນຍົບໃສ່ໄມ້ອີກ. ຖົມຕຳແລ້ວກໍນີ້ແຫຼະ ຍື່ນໄມ້ໃຫ້ເພິ່ນນີ້ແຫຼະ ເພິ່ນຢູ່ເທິງ ເຈົ້າກໍຍື່ນໃຫ້ເພິ່ນ ເຮັດຊ່ອຍເພິ່ນນີ້ແຫຼະ ຍື່ນໄມ້ຍື່ນຕອກໃຫ້ນີ້ແຫຼະ. ມີຂີ້ເຫັບ ແມ່ນຈະບໍ່? ໂອ້ ມັນຝົນຕົກເດ້ ມັນອອກມາແຕ່ຮູ. ເປົ່າບາດດຽວກໍໄດ້. ຂີ້ເຂັບຄົບບໍ່ເຂົ້າດອກ ຄົບບໍ່ຊິງ. ເອົ້າ ໃສ່ຄືຂ້າງທີສອງເນາະພີ່ນ້ອງ. ຫຼັງຈາກໃສ່ຂ້າງແລກແລ້ວກໍໃສ່ຂ້າງທີສອງຕໍ່ບາດນີ້. ໄມ້ກໍຕອກງ່າຍອີ່ຫຼີ. ມີບ່ອນໄຕ່ແລ້ວໄດ໋ບາດນີ້ ຄືແລ້ວໄດ໋ ຄັນໃສ່ຕົວນີ້ເຂົ້າໄປແລ້ວ. ເອົາ ໄດ້ສອງແລ້ວບາດນີ້ເນາະພີ່ນ້ອງ. ມີແຕ່ໃສ່ຂໍ້ສອງບາດນີ້ ໃສ່ຂໍ້ສອງອີກສອງຂ້າງກໍຖືວ່າສີ່ແຈນີ້ອ້ອມຈຶດບາດນີ້. ໃສ່ຄືແລ້ວແຫຼະ ຂໍ້ສອງເນາະພີ່ນ້ອງ. ບ່າວສິງ ຍື່ນໄມ້ຂຶ້ນໃຫ້ເພິ່ນແດ່ ບ່າວສິງ. ໄມ້ເພິ່ນມີແລ້ວບໍ່? ອ້າວ ຂໍ້ສອງຂຶ້ນມາບາດນີ້ ກຶບກັບພໍດີ. ໂອ້ ພໍດີ. ທຸດມາທາງພີ້. ທຸດມາອີກກໍໄດ້ ຫຼືຕັດຂ້າງດຽວບໍ່? ບໍ່ໃຫ້ຕັດພ້ອມ ບໍ່ໃຫ້ຕັດສຸດສະເລ່ຍ. ແມ່ນ ບໍ່ຕັດກໍໄດ້ ຫານມັນເລັກໆນ້ອຍໆນະ. ເສັ້ນໄດ ມາອີກ ມາອີກ ມາອີກ. 5 ເຊັນ. ເອົາມາອີກກໍໄດ້ ມາອີກ ມາອີກໜ້ອຍໜຶ່ງ. ເຫຼືອຝ່າມືດຽວເດ້. ບໍ່ ທາງນີ້ຍັງນ້ອຍກວ່າ ດຽວມາອີກ. ໂອເຄ. ຂໍ້ສອງເນາະພີ່ນ້ອງ. ບັນຍາກາດກໍໄດ້ໃຈຢູ່ມື້ນີ້. ຢູ່ເຢັນເປັນສຸກເນາະ ຄຶ້ມຂະໜາດ. ມື້ງາມຍາມດີ ໄດ້ແບບເຮັດໃຫ້ສຸກ. ວານນີ້ແຮງມື້ງາມຂະໜາດ ໄປແຮງ ອູ້ ເຢັນເບິດມື້. ເຢັນຈົນໜາວ. ເຢັນຈົນໜາວວານນີ້. ບໍ່ມາເມື່ອວານນີ້ ຝົນເລີຍຕົກ. ມື້ນີ້ກໍງາມຄືກັນ. ງາມມາແລ້ວ ວັນສຸກວັນເສົາ. ໂອ້ ວັນສຸກວັນເສົາ ງາມທຸກມື້ນະ. ເອົາບໍ່ ໃຫ້ມັນງາມກໍງາມ ເຮືອນຊານກໍເນາະ. ວັນເສົາແຮງມື້ ແມ່ນແຫຼະ. ວັນຈັນເປັນມື້ແຂ່ງເພິ່ນວ່າ. ແມ່ນ ບາງຄົນອັນຕັ້ງເຮືອນພັດຢາກຕັ້ງໃສ່ມື້ແຂ່ງໄດ໋ ແໜ້ນໜາເພິ່ນບອກວ່າ. ຂຶ້ນຢູ່ກັບອັນ ຄວາມມັກຄວາມຊອບ ຄວາມມັກຄວາມຊອບ ຄວາມເຊື່ອຂອງແຕ່ລະບຸກຄົນ. ແມ່ນ ຄືລົງຕ້ອນລົງຫຼີນີ້ ເພິ່ນຊິລົງວັນຄານ ເພິ່ນວ່າວັນແຂ່ງ. ວັນສິນດັບແຮງໝານ. ວັນຄານວັນແຂ່ງເພິ່ນວ່າ. ຈະບໍ່ອັນ ມັນບໍ່ໄປ ຕ້ອນຍັງບໍ່ໄປ ຫຼີຍັງບໍ່ໄປ. ເຫຼືອອີກຂ້າງດຽວບາດ. ອັນຂໍ້ສອງ ຂ້າງສຸດທ້າຍບາດນີ້ເນາະພີ່ນ້ອງ. ເອົາ ເອົາຂວ້າມຫົວປຶບເລີຍໂຕນີ້ເນາະ. ອັນເດ ອັນນີ້ຈະເປັນໂຊນຂ້າງໜ້າເດີພີ່ນ້ອງເດີ. ເສົາໂຕນີ້ຍັງບໍ່ໄດ້ຂຶ້ນ. ອໍ ໂທ້ ບັດໃສ່ນີ້ແລ້ວມັນບໍ່ໄດ້ນ້ອຍຈັກດີ້. 4 ຄູນ 3 ບໍ່ໄດ້ນ້ອຍຈັກດີ້ ພຸ້ນ ເລິງເຕີງຢູ່. ຄູນ 3 ເນາະ. ແມ່ນ ບໍ່ໄດ້ນ້ອຍເນາະ. ບັກໃຫຍ່. ບໍ່ແລ້ວເຮົາກໍເອົາອັນບາກໂຕນມາຕໍ່ນັ້ນນະ ຕໍ່ດັງ ຕັ້ງເລີຍ. ເສົາດັງ ເພິ່ນໜ້າຈະເຮັດໃຫ້ໂຕນັ້ນແລ້ວກ່ອນບໍ່ ໃສ່ໂຄງໂຕນັ້ນກ່ອນເນາະ. ໂຕນີ້ເພິ່ນໜ້າຈະເຮັດຕາມຫຼັງ ເພາະມັນອາໄສໂຕນັ້ນຈຶ້ງ. ແມ່ນ ໃສ່ຂາວ. ເປັນຮູບເປັນຮ່າງກໍຄືໆໂລດເນາະ ແນມເບິ່ງກໍໄດ້ ຄືໆໂລດ ໃນຕາກໍໄດ້ ຄືເອົາສີແໜ້ນໆໜາໆເຂົ້າໂລດ ເປັນຮູບເປັນຮ່າງເຮືອນເລີຍໄດ໋ບາດນີ້. ໂອ້ ໄດ້ເລີຍ ມັນຍ້າຍບໍ່ເປັນໄດ້ ກໍເປັນຢ່າງກະລັບນີ້ນະ ຍ້າຍຄືຕາລົດໄດ້ ມັນຊິໄດ້. ມັນມາເຮັດດັງ. ແມ່ນ ແມ່ນ ເອົາເສບມາເຮັດດັງ. ເດ້ນີ້ ມັນຄົບໄດ໋ ນີ້ເດ້. ພໍດີເປັນສີ່ອັນພໍດີເລີຍເນາະ. ອັນດຽວກໍໄດ້ນະ ແປະ ມັນຈະບາກບາຍ. ຄືເຮົາເຮັດ ເຮົາກໍບໍ່ໃຫ້ມັນຮ້ອນແຮງ ເຮັດໃຫ້ພໍດີມັນກົມກືນກັນ. ເອົາ ພີ່ນ້ອງເອີຍ ທາງເພິ່ນກໍຢ້ຳຕະປູອີກເນາະພີ່ນ້ອງ ສາມແຈ ບໍ່ໃຫ້ມັນໂຍກເຍກໄປໂຍກເຍກມາເນາະ. ຕິງບໍ່ໄດ້ເລີຍເດ້ ຄັນໃສ່ຕີສາມແຈນີ້. ຖືວ່າສຸດຍອດເລີຍແຫຼະ ຖ້າວ່າຕີສາມແຈນີ້ ນັ້ນ ເກັບເອົາແມ່ນບໍ່ຊິງ? ເກັບເອົາ ເກັບເອົາ. ສຳລັບຄລິບນີ້ກະບໍ່ໄດ້ມີຫຍັງຫຼາຍເດີພີ່ນ້ອງເອີຍ ແມ່ນກໍຈະຂໍໂຕຈົບຄລິບກ່ອນ ໄວ້ພໍ້ກັນຄລິບໜ້າ ຄລິບໃນ EP ໜ້າ EP ໃນ ເບິ່ງຄວາມຄືບໜ້າໄປເທື່ອລະໜ້ອຍເນາະພີ່ນ້ອງ ວ່າຊິຮອດໃສ ບ່າວແອນຈະອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງຕະຫຼອດເນາະ ວ່າຮອດໃສ ຮອດໃສຫັ້ນແຫຼະ. ສຳລັບຄລິບນີ້ເພິ່ນກໍໄດ້ຫຼາຍເຕີບແລ້ວນະພີ່ນ້ອງ ເລີ່ມເປັນຮູບເປັນຮ່າງຂຶ້ນແລ້ວ ບ້ານບ່າວສິງກໍໄດ້ນີ້ແຫຼະ ເລີ່ມຄືແລ້ວເດ້ພີ່ນ້ອງ. ຖ້າໃສ່ສອງເສົາໜ້າອີກແຮ່ງຄື ໃຫ້ໂມເດີນມັນເນາະ. ອັນນີ້ເຮົາກໍໄດ້ໂຕມັນເນາະພີ່ນ້ອງ ຍັງບໍ່ໄດ້ໂມເດີນ. ຖ້າໄດ້ໂມເດີນ ໂອ້ຍ ໃຫ້ເປັນຮູບເປັນຮ່າງຄັກ. ທາງເຈົ້າຂອງບ້ານເພິ່ນກໍຍ່າງຫາເກັບຕະປູເນາະພີ່ນ້ອງ ເວລາທີ່ຊ່າງເຮັດຕະປູຕົກຫັ້ນແຫຼະ ເພິ່ນກໍຫາຍ່າງເກັບ. ເອົາ ພີ່ນ້ອງເອີຍ ກໍຫາໄມ້ມາໃຫ້ເພິ່ນນັ້ນແຫຼະ ຈັກໜ່ອຍກໍປ້ອນໄວ້ ປ້ອນໄວ້ແຖວນີ້ແຫຼະ. ນີ້ແຫຼະເນາະພີ່ນ້ອງ. ເອົາ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ກໍຝາກພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ແລ້ວກໍກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວແອນເດີພີ່ນ້ອງເອີຍ. ບ່າວແອນນີ້ຂໍໂຕຈົບຄລິບກ່ອນເນາະ ເອົາໄວ້ EP ໜ້າ EP ໃນກໍຈັ່ງວ່າມາພໍ້ກັນໃໝ່ເນາະພີ່ນ້ອງ. ສຳລັບຄລິບນີ້ກໍຂໍໂຕລາໄປກ່ອນເດີພີ່ນ້ອງເອີຍ. ຂອບຄຸນທຸກກຳລັງໃຈທີ່ເຂົ້າມາຮັບຊົມ. ສະບາຍດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ. ໄປກ່ອນ.